ອ້າວ ໂນນີມາແມ້ ໄມໂຄຣໂຟນຢູ່ນຳໂຕ ລະໂຕຍ່າງໄປຫຍັງພຸ້ນ? ຮາໂລ ສະບາຍດີ ສະບາຍດີທຸກຄົນ ມາພົບກັບນີນາ. ໄດ້ຍິນສຽງຊັດເຈນຢູ່ບໍ່? ມື້ນີ້ກໍເປັນມື້ນ້ອງສາວພັກວຽກເນາະ ເພິ່ນໄປເຮັດວຽກພາດທາມໄດ້ສອງມື້ ມື້ນີ້ພັກວຽກ ແລ້ວຊິພາກັນອອກຕະຫຼາດ ຕະຫຼາດຫໍຄົວຫັ້ນແຫຼະ ມາແຕ່ງກິນສູ່ກັນກິນເນາະ ຢູ່ຫ້ອງນີ້ແຫຼະ ດຽວນີ້ນະ ຊິພາກັນໄປຕະຫຼາດກ່ອນ ວ່າຊິໄປຊື້ຫຍັງແດ່ວ່າຊັ້ນ. ຕະຫຼາດໄກບໍ່ໄກກໍຢາກໄປ ໂນນີກໍໄດ້ ບໍ່ມາເຂົ້າກ້ອງນຳ ເໜັບໄມໂຄຣໂຟນແລ້ວຍ່າງໄປຫຍັງພຸ້ນ? ຂຽວໄວ້ ຖ້າແຕ່ດົນ ນາງອັນນີ້ລະ ມັນເປັນແນວນັ້ນ ໄປກ່ອນເດີ. ໄປເລາະເກັບຜັກມາຫຍັງລະໂນນີ? ອັນໃດມັນກໍເປັນກິນເບິດແຫຼະເນາະ. ອັນນີ້ເຂົາເອີ້ນຜັກມີຫຍັງວະ? ຜັກຫຍັງບໍ່ຮູ້ ຮູ້ແຕ່ວ່າມັນເປັນກິນ. ບ້ານເຮົາເອີ້ນຜັກກາປີຕິ. ພາສາໄທຮຽກວ່າອະໄລຄະ? ຢູ່ລາວກໍໄດ້ຫາກິນຈາກທຳມະຊາດ. ມັນຄ້າຍຄືຜັກອັນແພວນະ ແຕ່ວ່າກິນຄົນລະແນວເນາະ. ອ້າວ ແດດ ຊື່ໆ. ຮອດແລ້ວເດີ ຕະຫຼາດບັກໃຫຍ່ໆເນາະທຸກຄົນເນາະ ຕະຫຼາດຫົວຄົວ. ໂລເທົ່າໃດ? ຫອຍ ແລ້ວກະເປັນພວກມະແລງ ພວກອີ່ຫຍັງຫຼາຍເຕີບ ຫຼາຍຢ່າງ. ເອົາຫຍັງມື້ນີ້? ປານິນໂລເທົ່າໃດ? ປານິນໂລ 50 ອັນນີ້ໂລ 80. ເອົາຫວາ? ແພງຢູ່ ແພງ. ຕະຫຼາດບັກໃຫຍ່ ເຂົາເຈົ້າຈະຂາຍແບບອາຫານປ່າຫັ້ນນະ ຫຼາຍແຖວນີ້. ຕອນນີ້ມາເລາະຊື້ຊີ້ນກ່ອນ ມາກັບນ້ອງສາວ. ແສນໜຶ່ງ. ອ່ະ ຂອງຊຸມມື້ດຽວເອົາໄປ. ເຈ້ອອກຕະຫຼາດ ເຈ້ນູນີ ອັນນີ້ 50 ເອງ. ອັນນີ້ແມ່ນນ້ຳປູທຸກຄົນ ເອົາໄປຕຳແຈ່ວໃສ່ຕຳບັກຫຸ່ງກໍແຊບໆ. ກ່ອງເທົ່າໃດເກາະ? 50. 50 ພັນ. ໂອນເດີ. ເອົາຫວາ? ເຂົາເຈົ້າໃຫ້ອັນນັ້ນເດ້ ໃຫ້ເຕັມ ເຮົາເຕັມເຕັມກັບ. ແມ່ນຫວາ? ແຊບຢູ່ຫວາ? ແຊບ. ຕະຫຼາດນີ້ໃຫຍ່ໆກໍ ປາແຫ້ງເປັນຕາແຊບບໍ່ແທ້ ເອົາວ່າແມ່ນ. ຮະ? ໂປຣໂມດຂາຍໃຫ້ແດ່. ແມ່ນ ຢູ່ອັນຕະຫຼາດຫົວຄົວເດີນີ້ນະ ໃຜມາກໍມາແວະຊື້ໄດ້ເດີ ປາແຫ້ງ. ຊິເອົາໄປແກງໃສ່ຜັກຫັ້ນນະ ໂຕເດີແຊບ. ອັນນີ້ພວງເທົ່າໃດນີ້? ມັດເທົ່າໃດ? ໂລ 180,000. ມັດ 50. ອັນນັ້ນມັດ 50 ພັນ. ໂຕນີ້ ອັນນີ້ຫຍັງ? ຕາແຊບຂະໜາດທຸກຄົນ. ປາດຸກ ປາດຸກກໍແຊບກໍ ມັດເທົ່າໃດ? ແລ້ວຕົ້ມແຈ່ວກໍແຊບກໍ ປາແມ່ນເບິດແລ້ວນີ້ ປາແຫ້ງ. ໜ້າໂຕນີ້ນະ ເອົາໄປທອດແຊບກໍ. ໂລ 180,000 ເອົາບໍ່? ໂລ 180,000. ຕາແຊບຂະໜາດ. ເອົາອັນເດີອີກຫວາ? ຜູ້ໃດມາກໍມາແວະຊື້ເດີເນາະ ຕະຫຼາດຫົວຄົວເດ້. ໂອເຄ ຊື້ໄປສ່ຳນີ້. ຂອບໃຈເດີ. ຂອບໃຈເດີ ຂອບໃຈ. ໄປຊື້ຜັກ. ຜັກກາດຖາດລະ 10 ພັນ. ອັນນີ້ເອີ້ນຜັກແມ່ນຫຍັງເກາະ? ຜັກຫຍັງເກາະ? ອັນນີ້ຫວາ? ເຂົາເອີ້ນຜັກໂປ່ງ. ຜັກໂປ່ງ. ບ້ານເຮົາເອີ້ນຜັກຫຍັງເກາະ? ດອກຜັກເຜິກ. ຜັກເຜິກ. ຜັກເຜິກ. ອັນນີ້ຜັກເຜິກ. ນີ້ ໂຕນີ້ນະ ໄປແກງແຊບກ່ອນນະ. ພໍລະ. ໂຕປູຫຼາຍຂະໜາດ. ອັນຂອງປ່າຂອງດົງ ໂອ້ ຈີນາຍ ນາ. ຮະ? ຢ່າລືມໄດ້ບໍ່? ມະເຂືອໂຕເດີເຮັດແຊບນະ ເຮັດປົ່ນນະ 10 ພັນໝົດຫວາ? ຈະເດີ. ເອີຍ ເມື່ອກີ້ລືມໃຫ້ເບິ່ງ. ເອົາກົບ ກົບສອງໂຕ. ໂດຍ ເອົາອັນໃດກໍໄດ້ ເອົາຖົງໜຶ່ງ. ເຂົ້າຫ້າງເດີ ອັນນີ້ແມ່ນເຂົ້າຫ້າງເນາະ ເຂົ້າຫ້າງຫອມໆແຊບໆ. ໃສ່ໄດ້ຢູ່ຫວາ? ເຂົ້າຫ້າງເລີຍ ຊິກິນດຽວນີ້ເລີຍ ເຂົ້າຫ້າງ. ຈັດໄປ. ຂອງທັງໝົດທີ່ໄປຕະຫຼາດມາ ສຸຊິນມາໄວ້ມາເຮັດຊີ້ນດອດເນາະທຸກຄົນ. ເບິດໄປຫຼາຍເຕີບ ເບິດໄປເກືອບລ້ານພຸ້ນລະ 7-8 ແສນ. ນີ້ກໍຄື ພໍ່ຄົວແມ່ຄົວ. ຖ່າຍຄລິບ ເອົາຄລິບວິດີໂອກັບອັນດຽວກັນລະປະ? ເອົາຄລິບວິດີໂອ ກະຊິເຮັດປົ່ນກົບກິນ. ແມ່ນ ມອງດວງດາວ. ມື້ນີ້ນູນີຄົວກິນເດີ ເພິ່ນຊິເຮັດປົ່ນກົບກັບເຮັດຫຍັງອີກນູນີ? ປົ່ນກົບ ແລ້ວກະເຮັດໝົກ. ໝົກຫຍັງ? ໝົກອາຍຸອາຍະ ໝົກສາມຊັ້ນໄກ່. ຈະໄດ້ກິນກີ່ໂມງ? ຫິວເຂົ້າມາ. ອັນນີ້ໄວ້ຕົ້ມມື້ອື່ນບໍ່ວະ ຫຼືຕົ້ມມື້ນີ້? ບໍ່ຮູ້ ມາເຮັດອັນໃດກໍໄດ້ ແຕ່ວ່າຕອນນີ້ຫິວເຂົ້າແຮງ ເພາະວ່າບໍ່ໄດ້ກິນເຂົ້າແຕ່ເຊົ້າ. ມື້ເຊົ້າກິນແຕ່ໄຂ່ກັບໝາກກ້ວຍ. ພໍລະ. ອັນນີ້ກໍຂົ້ວ ຂົ້ວແລ້ວກໍມາຕຳ. ສະໂພກຫວາ? ຕັກສະໂພກຕຳ. ບໍ່ໄດ້ກິນດົນ ດົນລະ ປົ່ນກົບກໍໄດ້. ມື້ນີ້ເພິ່ນສັ່ງຄົວກິນ ຄົວກິນເກັ່ງ. ຕຳເຜັດໝາກອະໄລທຳໄມ ກະທຽມ. ຊື້ເຂົ້າຫ້າງມາຝາກເຈົ້າ ລອງກິນລອງເບິ່ງດູອະ. ເຂົ້າຫ້າງ. ແວະຊື້ຢູ່ຕະຫຼາດຫົວຂົວເມື່ອກີ້ ເຫັນເຂົາເຈົ້າເຮັດຂາຍເປັນຕາແຊບ ແຕ່ວ່າມັນກິນມັນບໍ່ໄດ້ຫອມປານໃດນະແມ່. ເຂົ້ານາ ເຂົ້າໄຮ່ກໍແມ່ນເຂົ້າໄດ້ເຢັນຫັ້ນຫອມ ເຂົ້າອື່ນບໍ່ຫອມ. ຂ້ອຍແກະແລ້ວ ແກະທາງນັ້ນລະ ອອກຂ້າງໆຫັ້ນລະ. ແກະເສື້ອບໍ່ເຫັນແກະ. ແກະແລ້ວນະ ນີ້ເດ້ ເຈາະຂ້າງໆນີ້ ເຫັນບໍ່? ກິນລອງເບິ່ງດູ. ບໍ່ຫອມປານນັ້ນເນາະ ຫອມຢູ່ຫວາ? ຢາກເຄັມ. ແຊບຢູ່ຫວາ? ແຊບຢູ່ ກິນເຂົ້າໃໝ່. ມີແຮງແລ້ວ ໄດ້ກິນເຂົ້າໃໝ່ແລ້ວ. ເຂົ້າໃໝ່ເຂົ້າຫ້າງ. ພາກັນໄປຕະຫຼາດ ຫາກັນມາກັບນ້ອງສາວສອງຄົນ. ມື້ນີ້ໄປຄ່ຳເຕີບ. ໄປຕະຫຼາດຫົວຂົວເນາະທຸກຄົນເນາະ. ຊື້ມາຫຼາຍຢ່າງເຕີບ ຕະຫຼາດນັ້ນແທ້ ເຂົາເຈົ້າຈະຂາຍຫຼາຍຢ່າງ ເປັນອັນຂອງປ່າຂອງດົງນະ ຢູ່ຕະຫຼາດນັ້ນຕະຫຼາດເນາະທຸກຄົນ. ຖ້າໄປ ກໍຖ້າໄປ ເພິ່ນຈະເປີດຊ່ວງ 4 ໂມງ 3-4 ໂມງແລງຂຶ້ນໄປເນາະ. ຈະມີຂອງກິນຫຼາຍຢ່າງຕະຫຼາດຫົວຂົວເດີ. ມື້ນີ້ກໍຊື້ຊີ້ນແດ່ ຊື້ປາແດ່ ຊື້ກົບແດ່ ມາເຮັດຄົວກິນ. ແລ້ວກໍນີ້ກໍແມ່ເນາະ ແມ່ກໍຍັງໃຊ້ໄມ້ອັນນີ້ຄືເກົ່າຫັ້ນແຫຼະ ຍັງປະຄອງຕົວເອງ ຍ່າງເອງບໍ່ໄດ້ເທື່ອ ຕ້ອງໄດ້ໃຊ້ໄມ້ຄ້ຳຢູ່ຫັ້ນເນາະ. ຜ່າຕັດມາກໍເປັນເວລາ 6-7 ເດືອນລະ ແຕ່ກໍຍັງໄດ້ໃຊ້ໄມ້ນີ້ຍ່າງຄືເກົ່າເນາະ. ມາກິນສົ້ມໝໍ້ແທ້ວ່າ ຊ່ວງນີ້ນະ ໄປອັນ ພໍດີມາແລ້ວ ແມ່ນໃຜຊື້ໝາກຂາມປ້ອມມາໄວ້ຫະ? ມາ ມາ. ໄຂ່ເຕັມປາກ. ນ້ອຍ. ທັງສົ້ມທັງປາ ຢ້ຽມ ດີຫວັດດີໄອ. ນີ້ເດີ ປົ່ນກົບເນາະ ແລ້ວແລ້ວ. ເຊຟນູນີເປັນຄົນຄົວເນາະ ເຮົາກໍຈະມີແກງຜັກ ມີປົ່ນກົບ ອາຫານແລງຂອງເຮົາກໍຈະປະມານນີ້ເນາະ. ກິນເຂົ້າແລງນຳກັນເດີ ກິນເຂົ້າສາມັກຄີເນາະ. ທາງຫຼານຜູ້ໜຶ່ງຍັງບໍ່ມາເທື່ອ ບໍ່ເລີກວຽກເທື່ອ. ກິນເຂົ້າກ່ອນເດີ. ຕອນກິນນີ້ກໍຊິບໍ່ໄດ້ຖ່າຍໃຫ້ເບິ່ງດອກ ຖ່າຍໄດ້ແຕ່ສ່ຳນີ້. ກິນເຂົ້າຄຳໃຫຍ່ ອາຍເຂົາ ອາຍເຂົາເຈົ້າ. ອັນນີ້ ຕົວເມື່ອຍເອື້ອຍກໍເມື່ອຍຄືກັນ ໂຕນີ້ເອື້ອຍແຮງເມື່ອຍ. ເຫັນຄົນເປັນດາລານີ້ ແຊວພາສາໄທ. ອັນຣີວິວແນວອັນນັ້ນກໍ ຫອມຢາອີ່ແມ່ເນາະ. ໃຊ້ດີຢູ່ກໍທຸກຄົນເນາະ ອາຍອອກກໍດີ ອຸ່ນຮ້ອນດີ ສະບາຍ ຄີງຜ່ອນຄາຍ. ໃຜຢາກໄດ້ກະຫາຊື້ເອົາເນາະ ຂາຍຕໍ່ກະຂາຍນີ້ນະ ຈົນ.